ກັບອັນນັ້ນໃດ ໂທຖາມແລ້ວກໍຖາມ ຂ້ອຍ ໄປຫາເຈົ້າ ຄືມີເຫັນເຈົ້າ ເຮົາມີເວົ້າເນາະ ຊື່ເຮົານີ້ ພີ່ລະຢ່າໄປເວົ້າ ລຳລອຍ. ບໍ່ແມ່ນເບີອັນນັ້ນດອກ ເບີຜູ້ອື່ນພຸ້ນດອກ ລາວຮັກ ແຕ່ວ່າເອົາ ໂອ້ຍ ລາວບໍ່ໄດ້ໃຊ້ໂທລະສັບໄດ້ຊະ. ລາວຢືມໂທລະສັບຜູ້ອື່ນຜູ້ໃດມາໂທນີ້ໄດ ຈຳບໍ່ໄດ້ແລ້ວຊະ. ຈຳບໍ່ໄດ້ດອກ ຄັນຊິໂທຫານະບໍ່ໄດ້ດອກ. ເອົາ ກໍດຽວວ່າເບີຊາວ ເບີກໍນ້ອງລາວນະ ຊາວໝູນຊາວໝີນ ແຕ່ວ່ານະ ມັນບໍ່ໄດ້ອັນນັ້ນນະ ເບີເນັດເບີຫຍັງ ຢູ່ໃນໂທລະສັບລາວພຸ້ນ ຂ້ອຍບໍ່ໄດ້ເອົາມາໂທລະສັບນີ້. ເຈົ້າມີເຮືອນລາວ ຮະ? ເພິ່ນເມືອແຕ່ຄ່າໂຕ. ເມືອແຕ່ຄ່າໂຕລາວແຫຼະ ສິ້ນເຊື້ອຜ້າແພລາວບໍ່ໄດ້ເອົາເມືອ ຂ້ອຍບໍ່ໃຫ້ຂອງຂ້ອຍ ບໍ່ໄດ້ ຂ້ອຍບໍ່ໄດ້ປະລາວ ຂ້ອຍບໍ່ໄດ້ຢາກປະ ເວົ້າກັນຊະກ່ອນ ຜິດແມ່ນ ຄັນຂ້ອຍຜິດກໍວ່າຜິດ. ໂອ້ ລາວບໍ່ທັນໄດ້ເວົ້າຫຍັງ ເວົ້າວ່າ ຂ້ອຍວ່າມື້ນັ້ນນັ້ນ ມາຢູ່ນຳບ້ານນ້ອຍ ບໍ່ເມືອໄດ໋ ໄປເມືອເຮີ້ຍ ເມືອ ຂ້ອຍວ່າເມືອເຮືອນພຸ້ນແຫຼະ ບໍ່ ມື້ອື່ນຂ້ອຍຊິເມືອນຳຫຼັງ ມື້ອື່ນນີ້ຂ້ອຍຊິເມືອວ່າ ມາຢູ່ເຮືອນ ໂທເອົາລົດໃຫຍ່ ເພິ່ນເອົາໂທລະສັບເລີຍຊະໂທ. ຈັກແລ້ວ ລາວກໍຊິຈື່ວ່າເບີລູກຫຼານລາວແຫຼະ ລູກຫຼານລາວນະມາເອົາ ລາວວ່າອ້າຍລາວຢູ່ໃນສະຫວັນນີ້ກໍຜູ້ໜຶ່ງ. ທາງມີບໍ່? ຮະ? ທາງມີບໍ່ວະ? ຈັກແລ້ວ ຂ້ອຍກໍບໍ່ຮູ້ນຳເຂົາເນາະ. ບໍ່ ເພິ່ນບໍ່ເຄີຍເວົ້າເຈົ້າຟັງບໍ່ຊະ? ບໍ່ ບໍ່ໄດ້ເວົ້າດອກ ບັດລາວຊິເມືອລະ ເຈົ້າຮູ້ຈັກວ່າພີ່ນ້ອງລາວຢູ່ໃນນີ້ແຫຼະ ຈັກພີ່ນ້ອງ ຈັກແມ່ນຫຍັງລະ ບໍ່ຈັກນຳລາວ ແລະລົດວີໂກ້ມາເອົານະ ເຂົາເວົ້າ. ຫາກບໍ່ໄດ້ຜິດຖຽງກັນຕິ ພໍ່ໃຫຍ່? ໂອ້ຍ ຜິດກໍຜິດທຳມະດານີ້ແຫຼະ ບໍ່ແມ່ນວ່າຊິອັນນັ້ນດອກ. ຄັນຊິວ່າຜິດກັນກໍຄືເຮົາໄປແຕ່ກີ້ກໍບໍ່ເຫັນຜິດອີ່ຫຍັງເນາະ. ບໍ່ ຂ້ອຍບໍ່ເຄີຍຜິດກັນກັບເມຍດອກ. ອັນນີ້ນະ ທຳມະດານີ້ແຫຼະ ເວົ້າ. ເຮົາບໍ່ໄດ້ໄປ ບໍ່ແມ່ນເປັນເດືອນແລ້ວບໍ່ພໍ່ໃຫຍ່? ໂອ້ ເຫິງເຕີບໄປແລ້ວ. ເອົານ້ຳມາໃຫ້ກິນເດີ ຄໍແຫ້ງແລ້ວ. ເດືອນປາຍແລ້ວ. ວ່າຂ້ອຍນັ້ນຈັກເຮັດໄດ້ແລ້ວ ຄັນລາວມາເວົ້າຢູ່ເຮືອນພີ້ນັ້ນ ລາວເອົາອ້າຍເອົານ້ອງລາວບໍ່ ຫຼືວ່າລາວຊິມາ ຄັນລາວວ່າຍັງບໍ່ທັນປະທັນຫຍັງ ກໍມາເວົ້າຢູ່ພີ້ລະ ຂ້ອຍເວົ້ານຳ. ຄັນວ່າໃຫ້ຂ້ອຍເມືອເວົ້າຢູ່ພຸ້ນລະ ຂ້ອຍບໍ່ເມືອ ຂ້ອຍນະ. ຊີ້ນະ ບໍ່ຈັກແນວເມືອເວົ້າ ຄົງບໍ່ໄດ້ເອົາກໍເອົາມາເຮືອນ ບໍ່ໄດ້ຜິດກັບຢູ່ພຸ້ນ ຜິດກໍຜິດຢູ່ພີ້ ເມືອ ມີລອງເມືອນຳເພິ່ນລອງເບິ່ງ. ຂອງວ່າ ເຂົາເຈົ້າປະເລີຍນີ້ແລ້ວເລີຍເດ້ ທີ່ປະຕູ. ຮະ? ເຂົາເຈົ້າປະເລີຍນີ້ແລ້ວເລີຍແລ້ວ ປະບຸນລາວດີອະດີ. ແລ້ວແຫຼະ ສານກະບຸງກະຕ່າເພິ່ນຢູ່. ອໍ ສານກະບຸງກະຕ່າ ຫາເງິນຫາຄຳກໍມາເກັ່ງເນາະ ຢູ່ກັບພໍ່ໃຫຍ່. ປ້າ ເປັນຫຍັງເປັນແນວນີ້ເນາະ ພໍ່ໃຫຍ່ເນາະ. ບໍ່ແມ່ນວ່າບໍ່ໄດ້ເງິນໄດ້ຄຳເນາະ ໄດ້ຢູ່. ເຈົ້າຈະຕ້ອງມາເດີ. ພໍລະເຈົ້າ. ຈັກເຮັດແນວໃດລະ ຂ້ອຍກໍຄາແລ້ວເດ ຄານຳລາວນີ້. ແລະເມນູໃດ? ບໍ່ເຫັນກໍຢ່າ. ຂ້ອຍມາເບິ່ງນັ້ນ ລາວມາຊື່ໆ ບໍ່ແມ່ນລາວວ່າມາຢາກເປັນເຮືອນເປັນຊານ ຢາກໄດ້ຢາກມີນະ. ອັນເມຍຂ້ອຍເປັນຫຍັງ ເຮືອນລາວກໍເຮືອນຫຼັກບັກເລິງເນາະ ລາວມາເບິ່ງນະນີ້. ມາເບິ່ງ ພໍຢູ່ລາວກໍຢູ່ ບໍ່ພໍຢູ່ລາວກໍເມືອນີ້ນະ. ຂ້ອຍມາເບິ່ງ ບໍ່ແມ່ນວ່າລາວຊິຈິງໃຈດອກ. ໂຍ ທຳມະດາລູກກໍບໍ່ມີ ຫຼານກໍບໍ່ມີເນາະ ຢູ່ພຸ້ນກໍດີ ຢູ່ພີ້ກໍບໍ່ມີໃຜແຫຼະ ປະ ລາວເວົ້າເທື່ອໜຶ່ງ ລາວວ່າ ໄປເມືອຢູ່ພຸ້ນ ລາວວ່າ ຂ້ອຍບໍ່ໃຫ້ເຈົ້າທຸກຍາກດອກ ໃຫ້ລູກເຮັດໃຫ້ກິນນະ ຂ້ອຍວ່າເມືອບໍ່ໄດ້ ຂ້ອຍເມືອບໍ່ໄດ້. ເພິ່ນຢາກຊວນພໍ່ໃຫຍ່ໄປຢູ່ບ້ານເພິ່ນພຸ້ນ. ຂ້ອຍບໍ່ເມືອ ຊວນລະເທື່ອໜຶ່ງ ບໍ່ໃຫ້ເຈົ້າເຮັດວຽກເຮັດງານຫຍັງດອກ ລາວວ່າ ເມືອນັ່ງກິນນອນກິນຊື່ໆ ລະຢ່າ ໂອ້ຍ ເມືອບໍ່ໄດ້ດອກເຮີ້ຍ. ຂ້ອຍນະເມືອບໍ່ໄດ້ ເຮັດໃດບໍ່ເມືອແຫຼະ ບໍ່ເມືອແລ້ວກໍຢ່າ ລາວວ່າ. ກໍທຳມະດາ ລາວກໍເຮັດວຽກງານການສ້າງ ກໍບໍ່ແມ່ນວ່າຊິແບະຊິງອນດອກ ເຮັດທຳມະດາບ້ານເມືອງຢູ່. ບັດຮ້າຍແລ້ວໄປບັກໃຫຍ່ໂລດ. ຂ້ອຍລະມາຫາ ມາເບິ່ງ ຫາຂໍ້ຮ້າຍ ຢາກເມືອນະ ຢາກເມືອ ທັງຢາກເມືອ ຢາກເມືອອີ່ຫຼີ ຫາກແຕ່ວ່າມັນບໍ່ມີຄວາມຜິດ ແລ້ວບໍ່ຈັກແນວຊິເມືອນະ. ບັດນີ້ລະມີຄວາມຜິດແດ່ເລັກນ້ອຍແລ້ວ ຫອບໂລດບັດນີ້ ຂ້ອຍຈັ່ງ ໂອ້ຍ ບໍ່ໄດ້ດອກ ເພາະເມຍເປັນແນວນີ້ ມັນເຮັດແນວໃດມັນກໍບໍ່ເປັນເຮືອນດອກ. ຂ້ອຍວ່າ ເປັນແທ້ ຄົງຫາຂໍ້ຢູ່ເນາະ ຂໍ້ປີ້ນຈາກເມືອນັ້ນ ຄືເມືອແນວນີ້ ເມືອບັດຫາໂທດຫານີ້ໃສ່ຂ້ອຍອີກ ວ່າຂ້ອຍນີ້ເງືອດງຳກະທຳບາບ ວ່າເຈົ້າເມືອໂລດ ຂ້ອຍຊິຂ້າຈັ່ງຊັ້ນຈັ່ງຊີ້. ໂອ້ຍ ເວົ້າ ຂ້ອຍລະແພງເມຍຊ່ຳປີສັງ ຄິດເບິ່ງວ່າເປັນສິ້ນຜ້າໜ້າແພ ເປັນໂທລະສັບແມ່ນບໍ່ ເປັນ ນັບແຕ່ອັນໝາກຂ້ຽວລາວ ເຂົາບໍ່ໃຫ້ ຂ້ອຍບໍ່ໃຫ້ລາວນະ ຂ້ອຍບໍ່ແມ່ນຂ້ອຍຊິໃຫ້ລາວເມືອນະເດ. ໄປເມືອ ໄປເມືອ ໄປຄຸມເອົາຢູ່ໃນເຮືອນນ້ອງນະ ໄປເມືອມື້ອື່ນກ່ອນ. ພໍ່ໃຫຍ່ບໍ່ແມ່ນມີຜິດສະຫຼີອີກບໍ່? ຈັ່ງວ່າຜູ້ໃດກໍຢູ່ນຳກໍ ໂອ້ ຈັກແລ້ວ ຈັກມີຫຍັງເລີຍເນາະ. ຍັງມີຂອງແບບພວກພິດສະຫຼີກ ສ່ວນຫຼາຍເພິ່ນເວົ້າວ່າ ມີຫຍັງກໍບໍ່ພໍໄດ້ເດ້ ໄດ້ແລ້ວກໍໄປ ໄດ້ແລ້ວກໍໄປເດ້. ຍາກ ຂ້ອຍກໍຈ້າງເຂົາໄປເບິ່ງນາເບິ່ງເຮືອນຂ້ອຍ ຄວາຍຂ້ອຍກໍຂາຍແຫຼະ. ຮະ? ຂາຍແລ້ວ. ຂາຍມື້ລາວເມືອຫັ້ນ ຂ້ອຍຂາຍ ມັນຍາກ. ນັ້ນນີ້ ຍັງແຕ່ງົວ ງົວເຂົາກໍຢາກຊື້ຢູ່ເດນີ້. ຂ້ອຍຫາກບໍ່ພາວຂາຍງົວນີ້. ຖ້າເພິ່ນກັບມາກ່ອນ. ຮະ? ຖ້າເພິ່ນກັບມາກ່ອນ. ຈັ່ງວ່າຫັ້ນແຫຼະ ຄັນວ່າເມືອ ຢູທູບເບີຊິໄປຫາພໍ່ໃຫຍ່ ໄປຫາແນວໃດຊະພໍ່ໃຫຍ່? ໃຜ? ໄປຫາພໍ່ໃຫຍ່ຫັ້ນແຫຼະ. ເຖິງບໍ່ໄດ້ ບໍ່ ຢູທູບເບີເຂົາຊິເຂົ້າໄປຫາພໍ່ໃຫຍ່ ຊິໄປຈັ່ງໃດນະ? ໃຜຊິເຂົ້າ? ຄືບໍ່ມີໃຜເວົ້າວ່າຊິເຂົ້າໄປຫາ. ເອົ້າ ຢ້ານວ່າຄົນໄປຖ່າຍຄລິບຖ່າຍຫຍັງຫັ້ນແຫຼະ. ບ່າວກາໄຟ ບ່າວຫຍັງຫັ້ນແຫຼະ. ມັນບໍ່ໄດ້ໄປດອກ. ສົມມຸດວ່າຂ້ອຍໜີແລ້ວວັນນີ້ນັ້ນ ຈັກນີ້ຂ້ອຍຊິຂຶ້ນ ມື້ນີ້ນັ້ນ ຂ້ອຍວ່າຊິໄປອັນ ນອນຢູ່ດົງກິໂລພຸ້ນມື້ນີ້. ຄືບໍ່ຢູ່ພີ້ຊະພໍ່ໃຫຍ່? ຢູ່ໃສ? ຢູ່ນາໄປແລ້ວ ຫຼືວ່າຢາກໄປ? ຂ້ອຍຈ້າງເຂົາແຮງລະ. ຈ້າງເຂົາຢູ່ແຫຼະ ເຂົາເບິ່ງງົວເບິ່ງຄວາຍ ເບິ່ງເຮືອນຂ້ອຍໃຫ້ແຫຼະ ຂ້ອຍມອບໃຫ້ເຂົາເບິ່ງແຫຼະ ຄົນຊຸມທີ່ມາເຮັດນາຂ້ອຍນະ. ເຂົາເບິ່ງໃຫ້ ສອງຜົວເມຍເຂົານະ ເຂົາວ່າຈະໄປໃສກໍໄປໂລດ ນ້າບ່າວເອີຍ ວ່າຊັ້ນ. ຂ້ອຍໄປແຕ່ວານນີ້ພຸ້ນ ຄືນນີ້ຂ້ອຍກໍນອນຢູ່ພຸ້ນ ດົງເຫັນພຸ້ນ. ມື້ແລງນີ້ຂ້ອຍຊິໄປນອນຢູ່ດົງເຫັນອີກ ນອນຢູ່ເຮືອນໝູ່ຂ້ອຍນະ ມີໝູ່ຂ້ອຍຢູ່ຫັ້ນ. ໂອ້ ບໍ່ຍາກດອກເລື່ອງການນັ້ນ ບ່ອນຢູ່ຂ້ອຍນະບໍ່ອຶດ. ຜູ້ຫາເມຍໃຫ້ກະ ຜູ້ນັ້ນເອົາບໍ່ ຜູ້ນີ້ເອົາບໍ່ ກໍພາວຫາ ຂ້ອຍປະເມຍຂ້ອຍບໍ່ທັນຫຼົ່ນກັນເດນີ້ຫັ້ນ. ອໍ ຖ້າມັນຫຼົ່ນກັນຊະກ່ອນ ທັງເອົານີ້ຂ້ອຍບໍ່ຢ່າແລະ ທັງເອົາເມຍນີ້ວ່າ ຄືກັນກັບອີ ຢູ່ໃນດົງເຫັນແຫຼະ ຢູ່ບ້ານໜອງປາກຊ່ອງ ໄດ້ລູກໜຶ່ງອັນນັ້ນ ອາຍຸ 18 ປີ ຜົວກິນນັ້ນຢາມ້າແລ້ວຜິດກັນ ຕີກັນແລ້ວປະກັນ ປະປີກາຍນີ້ ມັນ ຄືນນີ້ຂ້ອຍກໍເຫັນມັນມານະຫັ້ນ ມາ ເອົາເງິນໃຫ້ມັນໄປຊື້ໄກ່ ມາກະຕົ້ມກະກິນນຳກັນຫັ້ນ. ນັ້ນ ບາດນີ້ໜອງໄປຍັງດູດເບິດແລ້ວບໍ່ພໍ່ໃຫຍ່? ຍັງບໍ່ໄດ້ດູດແຫຼະ ດູດພຽງ. ໂອ້ ຕາຍເນາະ ຂ້ອຍກັບມາພຸ້ນແຫຼະຈັ່ງຊິດູດ. ພໍ່ໃຫຍ່ຍັງທຳໃຈໄດ້ຫຼືບໍ່ພໍ່ໃຫຍ່? ຈັກມື້ແລ້ວເພິ່ນໄປ ເຮົາລືມຖາມອີກແລ້ວ. ອັນໃດກໍ? ຈັກມື້ແລ້ວເພິ່ນອອກໄປນີ້? ໂຍ ໄປແຕ່ມື້ 11 ດຽວນີ້ກໍມື້ຈັກຄ່ຳແລ້ວນີ້ ມື້ 11 ຄ່ຳ ໄປອີ່ຫຼີແລ້ວກໍແມ່ນມື້ 9 ຄ່ຳ ມື້ລາວໄປ ແຕ່ບໍ່ໄດ້ມາເຮືອນຈັກດີນະ. ບາດນີ້ລະໄປລະ ເມືອຢູ່ເຮືອນນ້ອງສາວຂ້ອຍ ກໍບໍ່ໄດ້ເມືອບ່ອນອື່ນເນາະ ເມືອແລ້ວກໍຕອນແລະຕອນເວັນ ມື້ນັ້ນລະເມືອຫານ້ອງຂ້ອຍ ແລ້ວເມືອຫາພໍ່ບ້ານ. ພໍ່ບ້ານເພິ່ນບໍ່ໄດ້ຢູ່ ບາດນີ້ລະກັບມາແຕ່ເຮືອນພໍ່ບ້ານແລ້ວ ບາດນີ້ລະມາລະໂທຫາຂ້ອຍ ເຈົ້າຢູ່ໃນໃສ? ເອົາ ຢູ່ເຮືອນດອງ ຂ້ອຍວ່າ ມາແດ່ກວ່າ ຂ້ອຍຢາກໄດ້ສິ້ນ ຂ້ອຍຢາກອາບນ້ຳ ວ່າຊັ້ນ. ຂຶ້ນໂລດ ຂ້ອຍວ່າ ຂຶ້ນທາງຊານນະ ສິ້ນເຈົ້າ ເສື້ອເຈົ້າ ຂ້ອຍຢູ່ໃນກະເປົານັ້ນ ຂ້ອຍບໍ່ໄດ້ເອົາມ້ຽນທາງໃນເຮືອນດອກ ເອົາ ຂ້ອຍເອົາມ້ຽນໃນເຮືອນຄົວຫັ້ນ ລາວກໍຂຶ້ນເອົາ ເອົາກໍເອົາແຕ່ສິ້ນຜ້າແພລາວ ແລ້ວເສື້ອເກົ່າແພຂາດນັ້ນ ລາວກໍບໍ່ໄດ້ເອົາດອກ ຍັງຢູ່ໃນກະສອບໃນເຮືອນ. ບາດນີ້ຂ້ອຍໄປນຳ ບາດນີ້ຂ້ອຍວ່າ ເຈົ້າຢູ່ໃນໃສເອີຍ? ຢູ່ເຮືອນອາ ວ່າຊັ້ນ ຂ້ອຍເລີຍໄປນຳ ຂ້ອຍນຳ ຂ້ອຍຢາກໃຫ້ເມຍເມືອຫັ້ນແຫຼະ ໄປນຳແລ້ວກໍບໍ່ມາ ເວົ້າແລ້ວກໍບໍ່ມາ ມື້ອື່ນຂ້ອຍຈັ່ງຊິເມືອ ວ່າຊັ້ນ. ໂອ້ ຂ້ອຍເມືອໄປຕະບິດ ຂ້ອຍເອົາກະສອບມັນສິ້ນລາວແລ້ວມາ ໃສ່ລົດມາ ຢາກໃຫ້ເມຍມານະ ບໍ່ຢາກໃຫ້ເມຍເມືອ ຄົງບໍ່ໄດ້ຢາກປະເນາະ. ຄັນວ່າປະວ່າຮ້າງກັນອີ່ຫຼີນະ ຢາກເອົາເມືອຕາຍກໍເມືອ ລາວບໍ່ເອົາຫຍັງນະ ນີ້ນະ ຄະແນນໄດ້ປະນັ້ນ ລາວເວົ້າປານນັ້ນ ໄອ້ຮັກຂ້ອຍນະ ບໍ່ນັ້ນ ຖາມນ້ອງຂ້ອຍນະ ຂໍແຕ່ອັນນັ້ນນະ ເວົ້ານຳພໍ່ບ້ານນະ ມັນແລ້ວທົ່ວບໍ່ດີແລ້ວກໍຢ່າໂລດນະ ບໍ່ເອົາຫຍັງນະ. ໂອ້ ຂ້ອຍບໍ່ໄດ້ຢາກປະເມຍບັດ ເນາະ ເຈົ້າຍັງຄິດຮອດຢູ່ເນາະພໍ່ໃຫຍ່. ເອົາແລ້ວກໍຄິດຮອດນັ້ນແຫຼ້ວ ຄິດຮອດຍັງຮັກແພງເມຍຢູ່ລະວ່າ. ເອົາ ກໍຫຼາຍເດືອນຫຼາຍນະ ເທື່ອຫຼາຍໄຂ້ຕິດແລ້ວບັດຊິເມືອຢູ່ ມັນກໍຊ່ຳຈັ່ງແລ້ວ ເມຍໃດກໍເມືອ ເອົາເມຍໃດ ກໍເມືອ. ເພິ່ນບໍ່ຢາກຢູ່ບໍ່ ບໍ່ຈັກເນາະພໍ່ໃຫຍ່ ບໍ່ຢາກຢູ່. ໂອ້ຍ ທັງບໍ່ຢາກຢູ່ນຳ ບໍ່ຢາກຢູ່ແລ້ວ ກິນນ້ຳກໍແມ່ນຕາຍໂລດ. ຂ້ອຍເວົ້າຊື່ນີ້ແຫຼະກັບເມຍນີ້ນະ ຫາຂໍ້ຜິດຢູ່ນະ. ເຈົ້າເບິດບຸນຕໍ່ກັນແລ້ວບໍ່ຈັກພໍ່ໃຫຍ່ ຫຼືວ່າແນວນັ້ນບໍ່ຈັກພໍ່ໃຫຍ່ເນາະ. ຈັກແຫຼະ ຈັງຫວະ ໂອ້ ເບິດຫຍັງບໍ່ຈັກນຳລາວ. ຄືວ່າຊ່ວງເຮົາໄປ ຄືວ່າຮັກແພງກັນຢູ່ ບໍ່ໄດ້ຜິດບໍ່ໄດ້ຖຽງ ຕາມແລ້ວ ລາວບໍ່ຢາກຢູ່ແລ້ວກໍບໍ່ຢູ່. ຂ້ອຍ ອັນຫຼານຂ້ອຍກໍຊິເອົາລົດມາໃຫ້ແຫຼະ. ຢ່າແລ້ວບັດນີ້ ເອົາລົດມາປ່ຽນເອົານາແຫຼະ ຂ້ອຍຊິລົງໄປເອົາເງິນຂ້ອຍຢູ່. ເອົາລົດຫຍັງເດ້ພໍ່ໃຫຍ່ບັດນີ້? ເອົາລົດໃຫຍ່ ນີ້ບໍ່? ເອົາລົດກະບະນີ້ແຫຼ້ວ. ລົດໃຫຍ່ນີ້ແຫຼ້ວ ຊິເອົາມາປ່ຽນເອົານາ. ເອົານາ ເອົາ ຂ້ອຍໃຫ້ເຄິ່ງໜຶ່ງນານັ້ນ ແລະເຄິ່ງໜຶ່ງຂ້ອຍຊິເອົາໄວ້ເຮັດກິນຂ້ອຍເອງນີ້ແຫຼະ. ນານັ້ນເຄິ່ງໜຶ່ງ ແລະລົດຄັນໜຶ່ງກັບເງິນລ້ານໜຶ່ງນະ ລ້ານບາດນີ້. ໂອ້ ແລະລົດກະບະຄັນໜຶ່ງກັບເງິນລ້ານບາດ. ແລະດຽວນີ້ນັ້ນ ເງິນເຂົານັ້ນຍັງບໍ່ທັນພໍລົດ ຍັງ 200,000 ເຂົາຕັດໝາກທຸລຽນນີ້ ເບິດເດືອນ 4 ນີ້ ແປວ່າມັນແລ້ວນະ ເຂົາຊິເອົາເງິນເຊັງຄ່າລົດ ແລ້ວເຂົາຊິເອົາຄວາມມາໃຫ້ໂລດນະ. ນີ້ ຫຼານນັ້ນ ອີແກ້ວນັ້ນ ເວົ້າກັນຄັກແນ່ແລ້ວ ເວົ້າ ຢ່າ ບາດນີ້ຂ້ອຍຊິໂຍມນາໃຫ້ອັນຊຸມທີ່ມາເຮັດນີ້ ໃຫ້ເຂົາເຮັດ ເຂົາໃຫ້ຊ່ຳໃດກໍຊິກິນ ວ່າບໍ່ປະນາແຫຼະ ຂ້ອຍຊິໄປໃສ ຂ້ອຍຊິໄປຊັ້ນນະ. ຄິດວ່າພໍ່ໃຫຍ່ ໂອ້ຍ ວ່າຢູ່ດີມີສຸກແລ້ວ. ຂ້ອຍກໍວ່າແນວນັ້ນແຫຼະ ເອົາເມຍຜູ້ນີ້ນະ ຄືວ່າໄປທາງໃໝ່ເນາະ ບາດນີ້ເນາະ. ມາແລ້ວວັນນັ້ນ ໂອ້ຍ ຂ້ອຍກໍຄິດວ່າເມຍເນາະ ເມຍບໍ່ແມ່ນເດັກນ້ອຍ ບາດນີ້ອາຍຸ 50-60 ແລ້ວ ມັນກໍທຳມະດາຢູ່ແລ້ວ ເວົ້າ ຫາກຂ້ອຍຕ່າງແຕ່ແນວດຽວ ລາວປະເຮືອນມານີ້ນະ ມັນຊິປະໄດ້ ຫຼາຍຄົນເວົ້ານະ ລາວຊິປະ ລາວນະມາແຕ່ຮູບຮ່າງຮ່າງກາຍ ຫົວໃຈລາວຢູ່ພຸ້ນໃດ ເຂົາ ແຕ່ລະຄົນເວົ້າ. ຢູ່ບ້ານຢູ່ເຮືອນກໍໄດ້ ເຂົາ ຈັກວ່າແຫຼະ ໝູ່ກໍຈັກເຮັດອັນໃດ ເຮົາກໍດີ ຄັນວ່າປະກັນອີກ ບາດນີ້ກໍຊິເປັນບາບເວນເຮົາດີ ລາວກໍເວົ້າ ລາວວ່າຄັນປະເຈົ້ານີ້ບໍ່ເອົາຜົວລາວ. ໂອ້ ແລ້ວແຕ່ວ່ານີ້ກໍດີ ລາວກໍຊິມັກຫັ້ນແຫຼະພໍ່ໃຫຍ່. ເຈົ້າວ່າລາວຢາກໃຫ້ພໍ່ໃຫຍ່ໄປຢູ່ພຸ້ນບໍ່ຈັກ. ຢາກໃຫ້ໄປ ຢາກໃຫ້ໄປ ຈົນລາວເວົ້າວ່າ ຫຼືວ່າລາວຢາກໃຫ້ພໍ່ໃຫຍ່ໄປຢູ່ພຸ້ນ ແລ້ວພໍ່ໃຫຍ່ບໍ່ໄປບໍ່ຈັກ ນັ້ນນີ້. ບໍ່ໄປ ຂ້ອຍບໍ່ໄປ. ຂ້ອຍນັ້ນ ລາວວ່າບໍ່ໃຫ້ເຮັດຫຍັງ ລາວໃຫ້ນາຕາກ້າໃຫ້ລູກເຮັດໃຫ້ກິນ ຢາກກິນຫຍັງກໍຊິໃຫ້ລູກຫາມາໃຫ້ກິນ ລາວວ່າ. ພໍ່ໃຫຍ່ບໍ່ຢາກໄປບໍ່ ພໍ່ໃຫຍ່ບໍ່ຢາກໄປ? ຂ້ອຍມັນບໍ່ຢາກໄປ ບໍ່ປະເຮືອນປະນາຂ້ອຍບໍ່ໄດ້. ຄັນເວົ້າວັດຖຸຂ້ອຍນີ້ຫຼາຍກວ່າເມຍ ປະຂອງຂ້ອຍນີ້ໄປ ຊ່ຳກັນກັບວ່າມ້າງເຮືອນລົງຢູ່ຕູບ ຂ້ອຍກໍບໍ່ຢາກເຮັດແລ້ວ. ໂອ້. ໃຫຍ່ຢູ່ເຮືອນລາວຫັ້ນ ແຕ່ວ່າວັດຖຸບໍ່ຊ່ຳຂ້ອຍ ເປັນໄຮ່ນາຕາກ້າກໍບໍ່ຊ່ຳຂ້ອຍ ງົວຄວາຍໄປເຂົາກໍບໍ່ມີບັດນີ້. ນີ້ນະ ບໍ່ແມ່ນວ່າອັນນັ້ນ. ອັນນີ້ ເຈົ້າກໍໄປຊື້ M100 ມາໃຫ້ພໍ່ໃຫຍ່ໄປ. ເປັນອັນນັ້ນດອກ ກໍຂ້ອຍຊິອັນນີ້ກໍ ເອົາ M100 ກັບຄາຣາບາວເດີ. ຂ້ອຍ ຊື້ຢູ່ຮ້ານ. ຂ້ອຍກໍຄາແລ້ວ ບໍ່ແລ້ວ. ໄດ້ຢູ່ຕິເງິນນະ ເອົາເງິນເຈົ້າກ່ອນກໍໄດ້. ຂ້ອຍຈັ່ງວ່າ ໂອ້ຍ ວ່ານອນກາງຄືນກໍຄິດຮອດ ຄິດເຮີ້ຍ. M100 ກັບສະປອນເຊີເດີ. ລາວບໍ່ໄດ້ເວົ້າແນວນັ້ນແນວນີ້ ເພາະວ່າຜິດຫູຜິດຫາງຂ້ອຍໃດ. ຄືເປັນແນວນັ້ນເນາະ ພໍ່ໃຫຍ່ເນາະ. ບັດເຈົ້າໄປແລ້ວໄປໂລດວັນນີ້ ໂອ້ຍ ຂ້ອຍນອນ ນອນ ນອນ ເບິດ ອ້າຍນ້ອງອັນບ້ານໃກ້ນັ້ນ. ເດີພໍ່ໃຫຍ່ ມີຄົນໄປຖ່າຍພໍ່ໃຫຍ່ລົງຄລິບແລ້ວບໍ່? ບໍ່. FC ເພິ່ນເວົ້າຈັ່ງໃດ? ບໍ່ ບໍ່ໄດ້ທັນມີໃຜເວົ້າ ແຕ່ລາວເມືອນີ້ບໍ່ທັນມີໃຜໄປໃດ ຂ້ອຍກໍບໍ່ໄດ້ຢູ່ແດ່ບັດນີ້ນີ້ນະ. ເວົ້າເປັນຕານ້ຳຕາຕົກນີ້ເນາະພໍ່ໃຫຍ່ເນາະ. ອັນນັ້ນແຫຼະ ຢູ່ນຳກັນຈົນວ່າຮັກແພງກັນແລ້ວໃດ. ເບິ່ງດູອັນເຄື່ອງອັນນັ້ນລາວຫັ້ນນະ ເຄື່ອງອັນຕິບເຂົ້າຕິບນ້ຳລາວ ສານມ້ຽນລະບໍ່ທັນໄດ້ເຄາະໄດ້ຫຍັງ ເຕັມຢູ່ຫັ້ນ ເຕົາແຂງບໍ່ດອກ. ສານຕິບກໍຊິໄດ້ຢູ່ສາມສີ່ຫ້າໜ່ວຍພຸ້ນ ແຕ່ລາວເລົ່າລາວຍັງມ້ຽນນະ ຕິອັນຕອກກະຕ່າກໍຢູ່ໃນອັນຮ້ານບ່ອນນັ່ງຫັ້ນ. ເຕັມຢູ່ຫັ້ນ ໄປໂລດ. ຂ້ອຍຈັ່ງວ່າ ບໍ່ແມ່ນວ່າຂ້ອຍນັ້ນຢາກໄດ້ຂອງລາວໃດ ຂ້ອຍບໍ່ຢາກໃຫ້ລາວເມືອ ຂ້ອຍຍຶດຂອງລາວມ້ຽນລະລາວ ຢ້ານວ່າລາວຊິບໍ່ເມືອ. ຂ້ອຍຊິເອົາມ້ຽນ ເປັນໂທລະສັບບໍ່ ເປັນຫຍັງລາວຫັ້ນນະ. ໂອ້. ບັດນີ້ຍຶດມ້ຽນລາວກໍບໍ່ຢູ່. ຈັ່ງຊີ້ນະ ລາວຢາກເມືອນະ. ເປັນແນວໃດ? ຄິດວ່າໃຫ້ເວົ້າກັນຊະກ່ອນ ຄືມື້ອື່ນນີ້ຕົກລົງກັນນະ ລາວກໍບໍ່ຢູ່. ເຮັດໃດຊັ້ນ?